ບັດນີ້ເຮົາຊິມາສ້າງຄວາມປອດໄພໃຫ້ກັບບັນຊີເທຣດຂອງເຮົາເດີທຸກຄົນ. ຕອນນີ້ເຮົາຍັງລັອກອິນຢູ່ໃນກ່ອງຈີເມວຢູ່. ທຸກຄົນສັງເກດໃນມຸມຂ້າງຂວາມືຂອງເຮົາເນາະ, ເຮົາກົດເຂົ້າໄປບ່ອນນີ້ເລີຍເນາະ, ຊາຟາຣີຂອງເຮົາເລີຍ. ສຳລັບຂັ້ນຕອນນີ້ຊິລັອກອິນໃນຊາຟາຣີ ຫຼືວ່າເປັນໂຄຣມກໍໄດ້ເດີທຸກຄົນເດີ. ໃຫ້ທຸກຄົນພິມອີເມວ ແລ້ວກະພາສເວີດທີ່ວ່າເຮົາໄດ້ລົງສະໝັກໄປນັ້ນລົງໄປເລີຍເດີທຸກຄົນ. ຫຼັງຈາກທີ່ເຮົາລັອກອິນໄປແລ້ວເນາະ, ລາວກະຊິຖາມວ່າບັນທຶກລະຫັດຜ່ານບໍ່, ເຮົາກະບັນທຶກໄວ້ເລີຍ ເພື່ອວ່າຄັ້ງໜ້າເຮົາຈຶ່ງຊິໄດ້ເຂົ້າງ່າຍເດີ. ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປໃນຊື່ຫຼິ້ນຂອງເຮົາເດີທຸກຄົນ. ແຕ່ຖ້າເປັນໂທລະສັບໃຫ້ທຸກຄົນສັງເກດຂີດສາມຂີດບ່ອນນີ້, ຄລິກເຂົ້າໄປ. ຫຼັງຈາກກົດເຂົ້າໄປຊື່ແລ້ວເນາະທຸກຄົນ, ໃຫ້ທຸກຄົນເລື່ອນລົງເດີ, ເລື່ອນຈົນສຸດເລີຍ, ແລ້ວເຮົາຊິເຫັນເນາະ ລະຫັດຄວາມປອດໄພ 2FA ທຸກຄົນເຫັນບໍ່ ໂຕນີ້ເນາະ, ໃຫ້ເຮົາເປີດເລີຍ. ຈາກນັ້ນເນາະ ໃຫ້ເຮົາໃສ່ລະຫັດຜ່ານທີ່ວ່າເຮົາເຂົ້າບັນຊີເທຣດເຮົາຫັ້ນທຸກຄົນ. ຕໍ່ມາໃຫ້ເຮົາກົດສົ່ງລະຫັດ ແລ້ວເຮົາໄປເອົາລະຫັດຢູ່ໃນກ່ອງຈີເມວເດີທຸກຄົນເດີ. ໃຫ້ທຸກຄົນສັງເກດຂໍ້ຄວາມເຂົ້າ ທຸກຄົນເຫັນບໍ່ Code to turn on 2FA ຄັດລອກເອົາບ່ອນນີ້ ແລ້ວຫຼັງຈາກນັ້ນເອົາໄປວາງໃສ່ບ່ອນລະຫັດຢືນຢັນເລີຍ. ຄັດລອກໂຄດ, ຫຼັງຈາກນັ້ນເຂົ້າໄປໃນແອັບ Alti ກົດໃສ່ລະຫັດ, ປ້ອນຄີການຕັ້ງຄ່າ, ຫຼັງຈາກນັ້ນວາງໃສ່ເລີຍ. ໃສ່ຊື່ຫຼິ້ນໃນເວັບໄຊເຮົາ ຫຼືວ່າຊິໃສ່ເປັນ Bittrex ລ້າໆກໍໄດ້. ຫຼັງຈາກໄດ້ລະຫັດແລ້ວ ເຮົາກົດບາດໜຶ່ງກະເອົາມາພາດໃສ່ເລີຍທຸກຄົນ, ວາງປຶບ ລຽບຮ້ອຍ, ມັນຊິເປັນສີຂຽວໆຈັ່ງຊີ້ເລີຍ. ສຳລັບຂັ້ນຕອນທີສອງເນາະ ເປັນຫຍັງຄືວ່າສຳຄັນທຸກຄົນ? ຂັ້ນຕອນທີສອງນີ້ ລະຫັດໂຕນີ້ເນາະ ໃນກໍລະນີທີ່ວ່າສົມມຸດວ່າເຮົາລັອກເອົາອອກປຶບເນາະ ແລ້ວເຮົາເຂົ້າໃໝ່ເນາະ ເຮົາກອກລະຫັດຜ່ານໄປເລີຍປຶບ ນີ້ລາວຊິໂຊມາເປັນຈັ່ງຊີ້ເດີທຸກຄົນເດີ. ແລ້ວລະຫັດໂຕນີ້ເນາະ ລາວຊິໝູນວຽນໄປຕະຫຼອດທຸກໆ 30 ວິເນາະ ຊິບໍ່ແມ່ນລະຫັດຕາຍໂຕ. ເພາະສະນັ້ນແລ້ວ ຊິບໍ່ມີໃຜເນາະມາເຂົ້າລະບົບເຮົາໄດ້ ຫຼືວ່າມາແຮັກລະບົບເຮົາໄດ້ເລີຍເດີທຸກຄົນເດີ. ໃຫ້ທຸກຄົນສັງເກດ ເອື້ອຍຊິຖ້າເວລາມັນເບິດກ່ອນ. ອັນນີ້ຄືເວລາລະເບິດເດີທຸກຄົນເດີ. ລາວຊິໝູນວຽນໄປຈັ່ງຊີ້ເນາະ. ຫຼັງຈາກທີ່ວ່າເບິດແລ້ວ ລາວກະຊິເອົາລະຫັດໃໝ່ມາໃຫ້ເຮົາຈັ່ງຊີ້ເລີຍ. ຫຼັງຈາກນັ້ນເຮົາກໍຄັດລອກເນາະ, ຄັດລອກໂດຍການຄລິກບາດດຽວ ແລ້ວກະເອົາມາໃສ່ຈັ່ງຊີ້ ແລ້ວກະຈຶ່ງເຂົ້າໄດ້ລຽບຮ້ອຍເນາະ. ອັນນີ້ນະ ທຸກຄົນສາມາດເອົາໄປຜູກໃສ່ກັບເຟສບຸກ ຫຼືວ່າລະຫັດກະເປົາເງິນ.